ະບາຍດີພີ່ນ້ອງ, ພໍ້ກັບພໍ່ເຕືອຍຄົນບ້ານນາອີກແລ້ວເນາະ. ຊິມາຣີວິວສົ້ມ ເຕືອຍບໍ່ເປັນຕັດຕໍ່ເນາະພີ່ນ້ອງເນາະ. ມາຮອດນີ້ຂັ້ນສຸດທ້າຍແລ້ວນີ້ ເຮົາຫັກນີ້ ຫັກເປັນຫວ່າງນີ້ ຫວ່າງໂຕລັອກເຂົ້າໃນນີ້ລະ ເຮົາຈົ່ງໄວ້ ໂຕເບື້ອງໃນນີ້ຫັກອອກເນາະພີ່ນ້ອງເນາະ. ແຕ່ລະຫວ່າງນີ້ເຮັດແນວນີ້ ແນວນີ້ ເຮັດຄືກັນໝົດຈົນຮອບໜ່ວຍພຸ້ນແຫຼະ. ບາດນີ້ເຮົາກໍລັອກພີ່ນ້ອງ. ເວລາເຮົາຍໍສົ້ມ ບໍ່ໃຫ້ດິ້ວມັນຕົກອອກ ລັອກອັນນີ້ຫັ້ນ ບໍ່ໃຫ້ດິ້ວສົ້ມນີ້ອອກ. ແຕ່ລະອັນເຮັດຄືກັນໝົດພີ່ນ້ອງ. ບອກອີກເທື່ອໜຶ່ງພີ່ນ້ອງເອີຍ, ສົ້ມອັນນີ້ນີ້ ບໍ່ໃຫ້ເກີນແປດເກົ້າກົງ. ເຮົາສານມານີ້ໄດ້ຫົກ ກົງທີຫົກ ແລ້ວເຮົາອອກມັນມາສານຢູ່ນອກກໍໄດ້ພີ່ນ້ອງ, ບໍ່ຕ້ອງຫງາຍຂຶ້ນຫງາຍລົງ, ອອກເທື່ອດຽວແລ້ວກໍແລ້ວເລີຍ, ບໍ່ປີ້ນສົ້ມອີກ. ພໍ່ເຖົ້າ ພໍ່ເຕືອຍຣີວິວໃຫ້ເບິ່ງແລ້ວເດີ ໃນຄລິບກ່ອນຫັ້ນແຫຼະ. ເປັນໄມ້ດິບ ບໍ່ຫັກກໍໄດ້ພີ່ນ້ອງ, ນີ້ໄມ້ມັນຕາຍແລ້ວ. ມັນຊິຜ່ອຍເດ້ ຄັນເຮົາຫັກມັນ ມັນຊິຂາດເລີຍ. ສະນັ້ນເຮົາຕ້ອງເອົາແຕ່ໃຈມັນລັອກໄວ້ ຫັກອອກ. ຈັກນາທີລະ? 3 ນາທີ. ເຮັດໄປຈົນຮອບໜ່ວຍມັນພຸ້ນລະພີ່ນ້ອງເອີຍ. ຖ້າມັນແຫ້ງຫຼາຍກະປຸຍນ້ຳກ່ອນ ເຮົາຈັ່ງໃຈ້ໃຈມັນນີ້ເດີ. ໄມ້ມັນແຫ້ງແຫຼະ. ຈັບຕອກໄວ້ຫຼາຍກໍບໍ່ໄດ້ພີ່ນ້ອງ, ຍາມນີ້ມັນເປັນສານ ຍາມຝົນນີ້ ເຮັດໃຫ້ໜ່ວຍສົ້ມບໍ່ງາມ. ຕີນນີ້ຢາກໄດ້ສູງກວ່ານີ້ກໍສານໃສ່ຕື່ມເນາະພີ່ນ້ອງເນາະ. ເອົາແຕ່ຜູ້ມັກ ແຕ່ວ່າພໍ່ເອື້ອຍສານສົ່ງເຂົາລະປະມານຢູ່ 28 ເຊັນ ຖືວ່າສຳເລັດເນາະພີ່ນ້ອງເນາະ. ມັນງ່ຽງທາງໃດເຮົາກະແຕ່ງໜ້ອຍໜຶ່ງ. ສະແດງວ່າແລ້ວແຫຼະເນາະພີ່ນ້ອງເນາະ ສຳເລັດ. ເອົາ ມາຮອດນີ້ກໍພໍ່ເອື້ອຍຂໍພັກຄລິບໄວ້ສ່ຳນີ້ເນາະພີ່ນ້ອງເນາະ. ຫວັງວ່າເປັນຄວາມຮູ້ເລັກໆນ້ອຍໆ ບໍ່ໜ້ອຍກໍຫຼາຍ ໃຫ້ພີ່ນ້ອງຫຼາຍຄົນເນາະ ຜູ້ທີ່ມັກໃນການຈັກສານ ເພື່ອອະນຸລັກໄວ້ເຊັ່ນລູກເຊັ່ນຫຼານໄປພຸ້ນແລ້ວ. ທ້າຍນີ້ພໍ່ເອື້ອຍກ່າວຄຳວ່າສະບາຍດີ.